ໃນຕອນຄ່ຳຂອງມື້ວານນີ້ 9 ທັນວາ 2025 ໄດ້ມີພິທີສະເຫຼີມສະຫຼອງການສ້າງຕັ້ງສາຍພົວພັນການທູດລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດອາແຊກໄບຊານ ຄົບຮອບ 30 ປີ ຈັດຂຶ້ນຢູ່ນະຄອນຫຼວງວຽງຈັນ. ພິທີສະເຫຼີມສະຫຼອງການສ້າງຕັ້ງສາຍພົວພັນການທູດລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດອາແຊກໄບຊານ ຄົບຮອບ 30 ປີ ໂດຍການເຂົ້າຮ່ວມຂອງທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ໃນນາມຕາງໜ້າລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທ່ານ ແອລນູ ມາມາໂດຟ ຮອງລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດອາແຊກໄບຊານ ໃນນາມຕາງໜ້າລັດຖະບານແຫ່ງສາທາລະນະລັດອາແຊກໄບຊານ, ມີບັນດາທ່ານລັດຖະມົນຕີ, ເຈົ້າໜ້າທີ່ຂັ້ນສູງຂອງລາວ, ທູຕານຸທູດປະຈຳລາວ ແລະ ຕາງໜ້າຈາກພາກສ່ວນຕ່າງໆທັງສອງຝ່າຍ. ໃນພິທີ, ທ່ານຮອງລັດຖະມົນຕີກະຊວງການຕ່າງປະເທດ, ທ່ານ ແອລນູ ມາມາໂດຟ ໄດ້ກ່າວເຖິງການສ້າງຕັ້ງສາຍພົວພັນທາງການທູດ ໃນວັນທີ 22 ພຶດສະພາ 1995 ແລະ ໄດ້ຮັກສາສາຍພົວພັນມິດຕະພາບຜ່ານການພົບປະສອງຝ່າຍໃນເວທີສາກົນ, ກອງປະຊຸມລະດັບສູງ ເຊັ່ນ ກອງປະຊຸມສຸດຍອດບຣິກສ໌ ໃນເດືອນຕຸລາ 2024 ທີ່ຜ່ານມາ, ມີການພົບປະລະຫວ່າງປະທານປະເທດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດອາແຊກໄບຊານ. ຕັ້ງແຕ່ສະໄໝສະຫະພາບໂຊວຽດ ໄດ້ມີນັກສຶກສາລາວເກືອບ 2,000 ຄົນໄປສຶກສາຢູ່ປະເທດອາແຊກໄບຊານ, ເຊິ່ງໄດ້ກາຍເປັນກຸ່ມນັກສຶກສາທີ່ໃຫຍ່ທີ່ສຸດໃນສະໄໝນັ້ນ ແລະ ກາຍເປັນຂົວຕໍ່ລະຫວ່າງສອງປະເທດໃນດ້ານຕ່າງໆ. ສອງປະເທດໄດ້ເອົາໃຈໃສ່ຊຸກຍູ້ການຮ່ວມມືໃນຫຼາຍຂົງເຂດ, ເປັນຕົ້ນແມ່ນການພົວພັນຮ່ວມມືທາງດ້ານການເມືອງ, ເສດຖະກິດ, ການຄ້າ, ການລົງທຶນ, ການສຶກສາ, ການພົວພັນລະຫວ່າງປະຊາຊົນ ເພື່ອຊຸກຍູ້ສົ່ງເສີມການທ່ອງທ່ຽວ ແລະ ອື່ນໆ, ລວມເຖິງການຮ່ວມມື ແລະ ສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ. ໃນໂອກາດນີ້, ທ່ານ ທອງສະຫວັນ ພົມວິຫານ ໄດ້ຕາງໜ້າໃຫ້ແກ່ລັດຖະບານ, ກໍຄືປະຊາຊົນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສະແດງຄວາມຂອບໃຈຕໍ່ລັດຖະບານ ແລະ ປະຊາຊົນອາແຊກໄບຊານ ທີ່ໄດ້ໃຫ້ການຮ່ວມມື ແລະ ສະໜັບສະໜູນສາທາລະນະລັດປະຊາທິປະໄຕປະຊາຊົນລາວໃນໄລຍະຜ່ານມາ, ໂດຍສະເພາະການພັດທະນາຊັບພະຍາກອນມະນຸດໃນເມື່ອກ່ອນ, ກໍຄືການສະໜອງທຶນການສຶກສາ ແລະ ຝຶກອົບຮົມໃຫ້ແກ່ ສປປ ລາວ ໃນປັດຈຸບັນ. ການສະເຫຼີມສະຫຼອງຄົບຮອບ 30 ປີແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດອາແຊກໄບຊານໃນປີນີ້ ແມ່ນເຕັມໄປດ້ວຍບັນຍາກາດແຫ່ງໄມຕີຈິດມິດຕະພາບອັນອົບອຸ່ນ ແລະ ມີຂຶ້ນໃນທ່າມກາງບັນຍາກາດທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ ພວມສະເຫຼີມສະຫຼອງວັນຊາດຄົບຮອບ 50 ປີ ຢ່າງມີບັນຍາກາດອັນຟົດຟື້ນ ແລະ ມີຄວາມໝາຍຄວາມສຳຄັນ.